ນີ້ເຫັນບໍ່ພີ່ນ້ອງເອີຍ ອາດຈະເບິ່ງແກ່ນເນາະ. ອັນນີ້ແທ້ບໍ່ແມ່ນລະພີ່ນ້ອງເອີຍເນາະ ອັນນີ້ເປັນໝາກມ່ວງກະສໍ ໝາກມ່ວງບານເນາະ ແກ່ນມັນຈະຍາວແບບນີ້ພີ່ນ້ອງ ແລ້ວກໍມີຂົນຕິດອັນນີ້ ຖືວ່າບໍ່ແມ່ນ. ນີ້ ດຽວບ່າວບຸນນຳຈະພາໄປຊອກເບິ່ງເດີ. ມື້ນັ້ນບ່າວບຸນນຳກໍເຫັນຫຼາຍເບ້ຍພໍສົມຄວນເນາະ ເບ້ຍໝາກມ່ວງມັນອາດຈະເປັນປະມານນີ້ພີ່ນ້ອງເອີຍ ນີ້ ນີ້ ເຫັນບໍ່? ນີ້ແຫຼະເບ້ຍໝາກມ່ວງມັນ ໃບມັນຈະອອກສີແບບນີ້ພີ່ນ້ອງເອີຍ ແລ້ວກໍແກ່ນມັນເນາະ ນີ້ ແກ່ນມົນ ແກ່ນນ້ອຍ ກ້ຽງພີ່ນ້ອງເອີຍເນາະ. ອັນນີ້ແມ່ນໝົດແລ້ວພີ່ນ້ອງເນາະ ນີ້ ດຽວໄວ້ມັນອອກເຮົາກໍຊິໄດ້ກ້າຄືເກົ່າ. ອັນນີ້ແບບມັນອອກແບບທຳມະຊາດເລີຍພີ່ນ້ອງເນາະ ນີ້ ຖືວ່າແນ່ນອນທີ່ສຸດເດ້ນີ້ ສອງແກ່ນນີ້ ໜຶ່ງ ສອງ ນີ້ ນີ້. ເບິດຄົນເຮົານີ້ໄປຜູ້ຊາຍບໍ່ເຫຼືອແລ້ວ ໄດ້ເປັນພັນ. ຜູ້ຍິງກໍໄປ ຜູ້ຊາຍກໍໄປ ຈົ່ງໄວ້ແຕ່ບັນເທບໄປກໍບໍ່ທັນໝູ່ ຜູ້ໜຶ່ງເສຍກໍທັນ. ສຸດເລີຍເນາະ ຕົວນີ້ສົມບູນຫຼາຍພີ່ນ້ອງເອີຍ ຕົ້ນໝາກມ່ວງມັນເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ອາໂທ້ ມື້ນີ້ສາວລີ ສະບາຍດີກັນພີ່ນ້ອງເອີຍ ພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍເນາະ. ກໍຖືວ່າມື້ນີ້ເປັນວຽກງານໜຶ່ງທີ່ພວກເຮົາໄດ້ຂຸ້ນຂ້ຽວໃນການພັດທະນາເນາະ ພີ່ນ້ອງເຜົ່າຕົງເຫຼືອງເຮົາ ໂດຍສະເພາະຄືຄລິບນີ້ ຖືວ່າພວກເຮົາຈະເອົາຂີ້ດິນໃສ່ ໃສ່ກໍນ້ອງ ຕົວໃດອັນນີ້ນະ ມາຫາອ້າຍເດ້ ອັນນັ້ນນະ ຖົງຢາງຫັ້ນນະ ກາແກ່ນໝາກມ່ວງພີ່ນ້ອງເອີຍເນາະ ກາແກ່ນໝາກມ່ວງມັນ. ໂອ້ 1,200 ກວ່າອີ່ຫຍັງຊອງເນາະພີ່ນ້ອງເນາະ. ນີ້ ພວກເຮົາຈະໄດ້ກາແກ່ນກັນ. ນີ້ ອັນນີ້ອ້າຍເຟືອງເພິ່ນກໍອະນາໄມ ແລ້ວກໍອັນນີ້ເປັນ ໂອ້ ສວນມະເຂືອສາວນົກຕິນີ້ນະ ເພິ່ນວ່າເພິ່ນປັກໝາກເຜັດໝາກເຂືອນີ້. ນີ້ ໂອ້ ເພິ່ນຮູ້ກັນເນາະ. ຖາມກັນເນາະ ແມ່ນແຫຼະ ສະບາຍເຢັນດີເນາະ. ແມ່ນແຫຼະ ນີ້ກໍເປັນບ້ານເປັນເມືອງລະ. ເຮົາເຊີຍນີ້ບໍ່ສະບາຍເນາະ. ເບິ່ງ ເຮົາໄຮ່ນີ້ເລີຍກໍໄດ້ ໄຮ່ແລ້ວກໍໄປຍ່ອງພຸ້ນເອົາ. ໄຮ່ແລ້ວກໍໄປຍ່ອງພຸ້ນກໍໄດ້ ຫຼືວ່າຈະໄປໄຮ່ພຸ້ນ ຫຼືວ່າເຮັດຈັ່ງໃດບະ? ຢູ່ນີ້ກໍໄດ້ ອັນນີ້ກໍໄດ້ ເອົາ ເຮັດນີ້ແລ້ວກໍຂົນໄປເອົາ. ອ້າຍອອກມາຖອກຊະນີ້ເນາະ. ພີ່ນ້ອງເອີຍ ຊິແກະກາແກ່ນເບ້ຍໝາກມ່ວງ ນີ້ຖືວ່າເລີ່ມອອກຫຼາຍແລ້ວພີ່ນ້ອງ ທີ່ເຜົ່າຕົງເຫຼືອງເຮົາກິນເນາະພີ່ນ້ອງເນາະ. ແລ້ວກໍຈະມີແກ່ນບ່າວບຸນນຳໄດ້ເອົາໄວ້ຢູ່ພຸ້ນເດ້ເນາະ. ນີ້ພີ່ນ້ອງ ແກ່ນໝາກມ່ວງ ໝາກມ່ວງມັນເປັນໝາກມ່ວງປ່າທີ່ຢູ່ທີ່ນີ້ທີ່ດຽວຂອງປະເທດລາວພີ່ນ້ອງເນາະ. ເມື່ອກ່ອນນີ້ກໍມີຫຼາຍຈຸດ ແຕ່ວ່າຕອນນີ້ບໍ່ມີແລ້ວເນາະ. ນີ້ເຫັນບໍ່ພີ່ນ້ອງເອີຍ ອາດຈະເບິ່ງແກ່ນເນາະ. ອັນນີ້ແທ້ບໍ່ແມ່ນລະພີ່ນ້ອງເອີຍເນາະ ອັນນີ້ເປັນໝາກມ່ວງກະສໍ ໝາກມ່ວງບານເນາະ ແກ່ນມັນຈະຍາວແບບນີ້ພີ່ນ້ອງ ແລ້ວກໍມີຂົນຕິດອັນນີ້ ຖືວ່າບໍ່ແມ່ນ. ນີ້ ດຽວບ່າວບຸນນຳຈະພາໄປຊອກເບິ່ງເດີ. ມື້ນັ້ນບ່າວບຸນນຳກໍເຫັນຫຼາຍເບ້ຍພໍສົມຄວນເນາະ ເບ້ຍໝາກມ່ວງມັນອາດຈະເປັນປະມານນີ້ພີ່ນ້ອງເອີຍ. ນີ້ ນີ້ ເຫັນບໍ່? ນີ້ແຫຼະເບ້ຍໝາກມ່ວງມັນ ໃບມັນຈະອອກສີແບບນີ້ພີ່ນ້ອງເອີຍ ແລ້ວກໍແກ່ນມັນເນາະ. ນີ້ ແກ່ນມົນ ແກ່ນນ້ອຍ ກ້ຽງພີ່ນ້ອງເອີຍເນາະ. ອັນນີ້ແມ່ນໝົດແລ້ວພີ່ນ້ອງເນາະ. ນີ້ ດຽວໄວ້ມັນອອກເຮົາກໍຊິໄດ້ກາຄືເກົ່າ. ອັນນີ້ແບບມັນອອກແບບທຳມະຊາດເລີຍພີ່ນ້ອງເນາະ. ນີ້ ຖືວ່າແນ່ນອນທີ່ສຸດເດ້ນີ້ ສອງແກ່ນນີ້ ໜຶ່ງ ສອງ ນີ້ ນີ້ ໜຶ່ງ ສອງ ນີ້ ອັນນີ້ກໍແມ່ນໝົດເນາະ. ອັນນີ້ກໍບໍ່ທັນອອກເທື່ອ ດຽວມັນອອກເຮົາກໍຊິຄ່ອຍວ່າກັນ. ນີ້ ເຮົາຈະເລາະເກັບເອົາຕາມນີ້ກ່ອນ. ນີ້ພີ່ນ້ອງເອີຍ ນີ້ໝາກມ່ວງມັນໝົດເລີຍນີ້ ແບບນີ້ເນາະ. ເພາະວ່າພີ່ນ້ອງ ເປັນໝາກມ່ວງມັນທີ່ຫາໄດ້ຍາກລະ ມາເບິ່ງປະຫວັດແລ້ວເປັນໝາກໄມ້ທິບພີ່ນ້ອງເອີຍເນາະ ທີ່ວ່າບໍ່ໄດ້ເກີດງ່າຍໆ ແລະ ຜູ້ໃດໄດ້ກິນຜູ້ນັ້ນມີບຸນເດ້ພີ່ນ້ອງເອີຍເນາະ. ສະແດງວ່າເຜົ່າຕົງເລື່ອງນີ້ມີບຸນເດ້ພີ່ນ້ອງ ຈຶ່ງໄດ້ກິນເນາະ. ແລ້ວກໍທຸກຄົນທີ່ຈະໄດ້ມາເອົານີ້ໄປເປັນມົງຄຸນເນາະ. ນີ້ ບ່າວບຸນນຳກຳລັງຈະເລືອກໃຫ້ ນີ້ ແບບນີ້ເນາະ ແລ້ວກໍກາອີກພີ່ນ້ອງເອີຍ. ນີ້ ຊີ້ແຫຼະ ອັນນີ້ແທ້ບໍ່ ອັນນີ້ບໍ່ແມ່ນເດ້ພີ່ນ້ອງ ນີ້ ມັນຈະຕ່າງພີ່ນ້ອງ. ໝາກມ່ວງບ້ານເຮົາຈະເປັນສີຂຽວແບບນີ້ເນາະພີ່ນ້ອງເນາະ. ນີ້ ສີຂຽວແບບນີ້ ນີ້ ເຫັນບໍ່? ຈະເປັນສີຂຽວນີ້ ເມລັດມັນກໍຈະຍາວອີກນີ້ເນາະ. ໝາກມ່ວງມັນ ມັນຈະແບບອອກສີ ນີ້ ແບບນີ້ແຫຼະພີ່ນ້ອງເນາະ. ນີ້ ອັນນີ້ແມ່ນໝົດແລ້ວນີ້. ບ່າວບຸນນຳມີເບຍຢູ່ ຖົງເບຍ 1200 ເນາະ. ສະນັ້ນບ່າວບຸນນຳກໍຈະໄດ້ໃສ່ເປັນເບຍຫຼາຍໆເນາະ ແລ້ວກໍເອົາໄວ້ແຈກໃຫ້ພີ່ນ້ອງ FC ທີ່ມາຢາມບ່າວບຸນນຳ ພີ່ນ້ອງເອີຍເນາະ. ກໍຈັ່ງຊີ້ແຫຼະ ອັນນີ້ກໍແມ່ນໝົດເນາະ ຈະໄດ້ເພາະໄວ້ໝົດ. ບາງເທື່ອກໍອາດຈະໄປເອົາຢູ່ໃນປ່າຕື່ມ ພີ່ນ້ອງເອີຍເນາະ ເພາະວ່າຢູ່ໃນປ່າກໍຖືວ່າມີຫຼາຍເດ້ ເຂົາເຈົ້າກິນແລ້ວກໍຖິ້ມເນາະ. ແຕ່ວ່າທີ່ບ່າວບຸນນຳໄດ້ເລືອກໄວ້ນີ້ກໍເປັນພັນທີ່ແຊບ ພີ່ນ້ອງເອີຍເນາະ. ກໍມີຫຼາຍແນວອີກເດ້ ພີ່ນ້ອງເອີຍເນາະ. ນີ້ຢູ່ໃນຫັ້ນແຫຼະ ດຽວບ່າວບຸນນຳຈະເຮັດໄວ້ໃຫ້ພີ່ນ້ອງເຜົ່າຕົງເລື່ອງ. ຕໍ່ໄປເຮົາກໍຈະໄດ້ປູກອ້ອມຕາມນີ້ເດ້ ພີ່ນ້ອງເອີຍເນາະ ປູກອ້ອມຕາມໃນພູໂຕນີ້ເດ້ ເພື່ອໄວ້ໃຫ້ລູກໃຫ້ຫຼານ ໄວ້ເປັນສິນຄ້າໃຫ້ພີ່ນ້ອງເຜົ່າຕົງເລື່ອງເຮົາ. ພີ່ນ້ອງເອີຍ ແຄ່ນີ້ກໍຊິຊອກໄມ້ໄວ້ໃສ່ ບໍ່ມີເນາະ ແຄ່ນີ້ເນາະ. ພີ່ນ້ອງ ເອີ້ນກັນມາຊ່ວຍກັນເນາະ. ສາວລີ ບ່າວໄລ ເອີ້ນກັນມາເດີ ມາເຮັດວຽກຊ່ວຍກັນເດີ. ບ່າວນູນເດ້ ບ່າວນູນ ບ່າວຊົງເດ້. ຊົງບໍ່ເຫັນອີກແລ້ວ. ແນວນີ້ຊະ ຄັນວ່າເປັນແນວນີ້ແລ້ວ ໂທລະສັບເຮົາຍຶດໄວ້ເດີ. ເຮົາຊອດ ໂອ້ ອ້າຍ ບໍ່ເອົາອອກຫຼາຍ ເພາະມັນເສັ້ນທາງລົດເດ້. ພຸ້ນ ເອົາເຂດເທິງ ເຂດເທິງພຸ້ນວ່າ. ຄັນຊັ້ນນີ້ ອ້າຍຊົງນີ້ ເວົ້າກໍບໍ່ຟັງ ເຮົາຕ້ອງດັດກັນເນາະ. ເພາະວ່າບ່າວຊົງນີ້ບໍ່ໄດ້ເລື່ອງແລ້ວ ພີ່ນ້ອງເອີຍ ເວົ້າບໍ່ຟັງຄວາມ. ກິນເຂົ້າປຸບແລ້ວແມ່ນບໍ່ເຫັນເລີຍ ບໍ່ເຫັນໜ້າເລີຍ. ມີໂທລະສັບ ມີໂທລະສັບກໍຄືເກົ່າເນາະ. ມີໂທລະສັບກໍຄືເກົ່າ. ໂອ້ ຕາຍ ພີ່ນ້ອງເອີຍ. ອ່ະ ພີ່ນ້ອງເນາະ ເບິ່ງ ບ່າວບຸນນຳກໍຈະໄດ້ກຽມແກະກ້ອງນີ້ ແລ້ວກໍກຽມເພາະພັນ ແກ່ນໝາກມ່ວງ ເອົາໄປໄວ້ພຸ້ນແຫຼະ ພີ່ນ້ອງເອີຍເນາະ. ອ່ະ ຕອນນີ້ເຮົາກໍກຳລັງເລີ່ມກັນ. ໂອ້ ໄດ້ຫຼາຍເບຍເຕີບແລ້ວເນາະ. ປາບ່ອນໃຜບ່ອນມັນເດີ ມື້ໜຶ່ງເພິ່ນຄົນຂອງໃຜຂອງມັນ ປານຳກັນ. ນີ້ພີ່ນ້ອງເອີຍເນາະ. ໂອ້ ອ້າຍນູນກໍສຸດຍອດເລີຍ. ອ້າຍຊົງນີ້ບໍ່ເຫັນທາງເລີຍເນາະ ໄປໃສວະ ຫື? ເຮືອນນ້ຳນ້ອຍພຸ້ນ. ເຮືອນນ້ຳນ້ອຍເທິງນີ້ ເອົາໄປເອົາມານີ້ ເຮົາເຂົ້າຢູ່ເທິງນຳກັນເລີຍບໍ່ ຫື? ຢູ່ພຸ້ນມັນກໍບໍ່ເຮັດວຽກ ເຮົາເຂົ້າອະນາໄມເທິງບໍ່? ໂອ້ຍ ຄັນຢູ່ເທິງ ຄັນເອົາໂທລະສັບໃຫ້ແຮງຮ້າຍແຫຼະ. ໂອ້ ໄດ້ເອົາຄືນເດ້ ບໍ່ໄດ້ ບໍ່ໄດ້. ຫຼິ້ນແຕ່ໂທລະສັບມັນຢູ່ນີ້ ມັນບໍ່ມັກ ເຮົາບອກມັນເຮັດອັນນີ້ອັນນັ້ນບໍ່ມັກ. ອາໄສອັນອ້າຍເດີ ຜູ້ເປັນພໍ່ເດີ ມື້ແລງຄັນເປັນອັນນີ້ແລ້ວ ຍຶດໄວ້ກ່ອນໂທລະສັບນະ. ເຮົາໄປທູ ເດີ ເຮົາເຈົ້າ ເຮົາເຮັດຢ້ານມັນຄຽດນຳເຮົາ. ໂອເຄ ຊັ້ນຄ່ອຍເອົາຄືນເດ້ ເພາະວ່າມັນຫຼາຍມື້ລະ ຢາກໄປໃສກໍໄປ ພີ່ນ້ອງ ບໍ່ບອກບໍ່ລາເລີຍ. ກິນເຂົ້າປຸບແລ້ວກໍແມ່ນບໍ່ເຫັນແລ້ວ. ເອົ້າ ມື້ນັ້ນຂ້ອຍເວົ້າບໍ່ໄດ້ ເວົ້າຫຍັງເຊີຍໆ ຂ້ອຍຍັງເອົານ້ຳລາຍບໍ່ຢ້ານບາບຢ້ານບຶງ ໄປຢຽບ ເອົາຕີນຢຽບຫົວບາດນີ້. ອ້າວ ມຶນໂອ້ເນາະ ຈະໄປໃສກໍບໍ່ບອກ. ເຮັດກໍບໍ່ເຮັດ ຈະຫາຍໂອ້. ເນາະ ສູ້ໆໄປ ແລ້ວຄົນຂອງໃຜຂອງມັນເດີ ແລ້ວນະ. ໂດຍອ້າຍ ເລື່ອຍ ເລື່ອຍຫັ້ນ ເລື່ອຍເຈົ້າໄປເຮັດ ອັນ ບໍ່ແມ່ນ ອັນຂອງເຂົາ ຂອງເຂົາອັນນັ້ນ ເຂົາໄປແລ້ວ ບໍ່ ເລື່ອຍ ເລື່ອຍເຮົາຄື ອ້າວ ເລື່ອຍແຕ່ເຮົາ ເຮົາເຮັດມື້ນັ້ນ ປະຢູ່ກອງລັນໄອ້ຕິດຫັ້ນນະ. ເລີຍຂ້ອຍໃຫ້ເຈົ້າໄປເຮັດນາ ນີ້ ຫາຢູ່ໃສວະ ຫາໄວ້ໃສວະ ຫື? ມື້ນັ້ນເຮົາເຮັດຢູ່ນີ້ ແລ້ວເຮົາປະຫັ້ນແຫຼະ ມັນບໍ່ເຂົ້າເລີຍ ເຮົາເອົາເລື່ອຍເຂົ້າໄປ ເອົາເລື່ອຍເຂົ້າໄປ ເອົາກວນ ແລ້ວເອົາໄວ້ໄດ້ ຢູ່ເຮືອນ ຢູ່ກອງຫຼັງໄອ້ຕິກຫັ້ນນະ. ແລ້ວກໍບໍ່ມີ ອ້າຍຢູ່ກອງຫຼັງໄອ້ຕິກຊັ້ນ ເຂົ້າໄປ ຢູ່ກອງຫຼັງໄອ້ຕິກນະອ້າຍ. ດຽວມັນບໍ່ມີ ບໍ່ມີຫັ້ນກໍເຂົາເອົາໄປ ເຂົາເອົາໄປເລື່ອຍເຂົາ ເຂົາກໍເອົາໄປເອົາເດ້. ຄອນຕີເຂົາກໍເອົາ ເລື່ອຍເຂົາກໍເອົາເດ້ ເລື່ອຍແຕ່ເຮົາມັນບໍ່ເຂົ້າເດ້. ເລື່ອຍບໍ່ໄດ້. ພີ່ນ້ອງເນາະ ນັ້ນແຫຼະ ບໍ່ມີຫັ້ນກໍ ບ່າວບຸນນຳໄດ້ສັ່ງ ເອົາໄປ ເອົາມາເຮັດແດ່ເດີພີ່ນ້ອງເນາະ ເອົາໄວ້ໃຫ້ອັນເບຍໝາກອັນ ມີອ້າຍບີມັນແຫຼະ. ຄອນຕີກໍມີຄົບ ເອົາໄວ້ຊ່ຳນີ້ເດີ. ສ່ວນສາວນົກກໍຊິແມ່ນລະດົມຜູ້ຍິງເນາະ ໄປອະນາໄມບ່ອນທີ່ເຮົາຈະໄປມ້ຽນພີ່ນ້ອງເອີຍເນາະ. ມ້ຽນແລ້ວກໍເອົາອັນນີ້ໄປກາງອອບ ໃຫ້ມັນຖືກແສງແດດແດ່ ຖືກອັນນັ້ນແດ່ ນີ້ພີ່ນ້ອງເອີຍເນາະ. ມີຄົນຕີ ຕີ ເອົານ້ຳ ນ້ຳມັນໄປຊື້ຢູ່ພຸ້ນມາ. ເບິ່ງອັນ ວ່າຊິໄປຂຸດອັນນັ້ນມາໃສ່ເບຍນີ້ເລີຍເນາະ. ເບິ່ງ ບັດນັ້ນເຮົາຊິໄປຂຸດເອົາຢູ່ພຸ້ນບໍ່? ແມ່ນ ຕົວເບຍຫັ້ນ. ບັດນັ້ນເຮົາເຮັດໄດ້ລະ ເຮັດແລ້ວຈະໄປນັ້ນນຳກັນເນາະ. ຂຸດກໍໄດ້ ບັດນັ້ນກໍອັນປານຸ່ນກັບອັນນັ້ນ ໄອ້ນຸ່ນ ເຂົາຂຸດກໍໄດ້ ເຂົາບໍ່ສ້າງ ເຂົາບໍ່ສ້າງຫຼອກ ເຂົາລົກຫັກເລີຍ. ບໍ່ຫຍັງນີ້ ເຮົາໄປປະພຸ້ນເມີດແລ້ວເຮົາຈຶ່ງລົງໄປໃສ່ພຸ້ນ ເພື່ອບໍ່ການເຄື່ອນຍ້າຍເນາະ. ເບຍໝາກມ່ວງມັນນັ້ນເນາະ ເບຍໝາກມ່ວງມັນ ເບຍໝາກມ່ວງມັນເຮົາມາໃສ່ອັນນີ້ ກາເບຍໝາກມ່ວງມັນເດ້ນີ້. ເອົາ ມັນຍັງກັນ ເຈັບບ່ອນນີ້ ເຈັບບ່ອນນັ້ນກັນມາ. ດິນກໍດິນງາມຢູ່ແຫຼະ ດິນມີປຸຍມີນັ້ນເລີຍແຫຼະ ດິນດຳນີ້. ເຮົາຊິປູກອ້ອມນີ້ ຕໍ່ໜ້າມັນໄດ້ກິນນີ້ 5 ປີ 10 ປີ ຢູ່ປ່ານັບມື້ກໍນັບຄົນຫຼາຍ ຫຼາຍຄົນກໍໄປຈັ່ງຊີ້ ໄປເອົາໃນເປແຕ່ເຊົ້າໆພຸ້ນນະ. ປ້າ ບັກດົງນີ້ອັນຕະລາຍນະ ຢູ່ໃສກໍບໍ່ລອດ ຄັນມີແນວຄິດແນວນີ້ນະ. ສົມພໍນະ ໄປຢູ່ບ້ານພຸ້ນ ຢູ່ເຮືອນຫຼັງນີ້ ເຂົາສັ່ງແລ້ວເຂົາກໍໄລ່ໜີໄປບ່ອນອື່ນນະ. ເມຍຂ້ອຍກໍ ເອົາ ບໍ່ຢາກຮ່ວມໝູ່ເນາະ ເມຍລະສູງຫັ້ນນະ. ບໍ່ຢາກຮ່ວມໝູ່ ບໍ່ຢາກ ບໍ່ມັກຜູ້ອື່ນບໍ່ ຢາກນອນ ຢາກໄປລະໄປ ຢາກຢູ່. ມື້ແລງນີ້ຊິຍຶດໂທລະສັບໄວ້ບໍ່ໄດ້ແນວນີ້ນະ ປະໝາດໜ້າ ປະໝາດຕາກັນບໍ່ໄດ້ແນວນີ້. ເອົາໂທລະສັບເຮີ້ຍ ຊິມີແຕ່ໂທລະສັບ. ບັດນີ້ຄັນນ້ອງສັງເກດໄດ້ວ່າເລື່ອງໂທລະສັບນີ້ ຄັນວ່າບໍ່ ຫຼາຍກໍເປັນໂຈນ ເອງບໍ່ແມ່ນສະກິດ. ແມ່ນ ຄັນບໍ່ນັ້ນກໍຫາຄຳນ້ອຍ ຄຳນ້ອຍລາວເຮັດວຽກໄດ້ເດ້ຢູ່ເທິງນະ ເຮົາມອບວຽກໃຫ້ລາວເຮັດໄດ້ ບໍ່ອະນາໄມ ໃຫ້ລາວອະນາໄມພື້ນທີ່ຢູ່ເທິງຖ້າ. ເຈົ້າວ່າຫຼິ້ນຈະໄດ້ເງິນໄດ້ຄຳ ແຄ່ນເດດ ເອງຫຼິ້ນບໍ່ໄດ້ເງິນໄດ້ຄຳ ແຮງເສຍເງິນ. ເບິ່ງກໍເບິ່ງດຳນ້ອຍ ເບິ່ງກໍເຕີມເປັນລາຍເດືອນຫັ້ນແຫຼະ. ເຄີຍໄລ່ເບິ່ງເດືອນໜ້າກ່ອນເດີ ຊິເຕີມລາຍເດືອນໃຫ້ເດີ. ໂດຍ ເຈົ້າ ໂດຍ. ຄັນແມ່ນບໍ່ຢູ່ຍາກແລ້ວບໍ່ໄດ້ເຕີມ ບໍ່ໄດ້ ເດືອນນີ້ແທ້ຄະແນນສົງສານໝົດແລ້ວ. ໂດຍ. ຕັ້ງຕົ້ນຕັ້ງໂຕໃໝ່ເອົາ. ໂດຍ. ແນ່ນອນ ມື້ນີ້ກໍວັນທີ 10 ປາຍໜຶ່ງ ເອົາໃໝ່ເອົາ ທຸກຄົນເຮົາຍ່ອມມີການປ່ຽນແປງ. ອັນນີ້ເຕີມໃຫ້ກໍຢ້ານແຕ່ຫຼິ້ນໂທລະສັບ ແຕ່ຫຼິ້ນໂທລະສັບນະ ຄັນເຕີມລາຍເດືອນໃຫ້ກໍໄດ້. ໂອ້ ຫຼິ້ນກໍມີ ມີຊົ່ວໂມງຫຼິ້ນ ມີຊົ່ວໂມງບາງກໍຫຼິ້ນ. ຄິດເບິ່ງ ລອງຄິດເບິ່ງແມ້ ຂະໜາດຄ່າເຕີມບັດໃຫ້ພວກນ້ອງຊື່ໆນະ ຈັກຄົນ ຄົນລະແສນ ເອົາ ຫ້າຄົນກໍ 500,000. ໂອ້ໂທ້ ໄດ້ໃຊ້ຂະໜາດໃດ. ນັ້ນແຫຼະ ຄວາມເອົາເກີນນະ. ຈະໄດ້ມີໜຶ່ງ ສອງ ສາມ ສີ່ ອີ່ຫຼີ ຫ້າ ຕິກ ຫົກ ນົກຊົງ ເຈັດ ນົກຄູນ 700,000 ລະເດ້ ເຈັດ ແປດກັບອ້າຍ ເກົ້າກັບເມຍ ໂອ້ຍ ໄດ້ລ້ານໜຶ່ງເລີຍຊະ ຄ່າເຕີມບັດ. ແຕ່ພວກອ້າຍນີ້ເຕີມແລ້ວກະເອົາເງິນມາ ເອົາເນັດມາລົງຄລິບວິດີໂອນີ້ ເພື່ອໄດ້ລາຍໄດ້ມາຊື້ເຂົ້າຊື້ນ້ຳ. ໂດຍ ແມ່ນ. ພວກນ້ອງຫຼິ້ນແລ້ວກະໃຫ້ມັນໄດ້ວຽກແລກກັນແນວນີ້. ໂດຍ ໂດຍ ໂດຍ. ຄັນບໍ່ ພວກນ້ອງບໍ່ເຮັດວຽກກະບໍ່ມີຄລິບຖ່າຍ. ຍັງບໍ່ໄດ້ເປັນຫຍັງ ຍັງບໍ່ ເອົາ ຄົນໜ້າໄດ້ຫຼາຍແທ້. ຄ່ອຍໆໄປເອົາ ຄ່ອຍໆໄປ. ກໍຢ່າເອົາໃສ່ເຕັມຫຼາຍກໍໄດ້ເດ້ ເອົາຫຼຸດລົງໜ້ອຍໜຶ່ງກໍໄດ້ ເພາະມັນ ອັນນັ້ນໃຫ້ມັນ ເຕັມຫຼາຍມັນ ໃສ່ເຮົາບັດນັ້ນ ຄວາມໜັກພຸ້ນແຫຼະ. ເນາະ ເຮັດຈັ່ງໃດເຮົາຈະໄດ້ໄປເປໝາກມ່ວງ ເບຍໝາກມ່ວງຢູ່ພຸ້ນໄດ້ວະ? ເອົາ ເປັນອັນນັ້ນເຮົາກໍໄປ ເຮົາເອົາຕົວນີ້ໄປກາ ເຮົາກາຊະໜ້ອຍໆ ກາໃສ່ແລ້ວເຮົາຈ້າງເຂົາ ຂອງໄທເນາະ ສົມມຸດວ່າຜູ້ລະ 10 ເບຍຊິລົງມາຮອດອັນ ໂອ້ ເຮົາຄົນເຮົານີ້ໄປນຳອັນເຂົານີ້ ເຮົາໄປເປເອົາ ຜູ້ໜຶ່ງ 20 ຄືບຸນນັ້ນ 20 ຍົກເບຍໝາກມ່ວງຄົນເປາະໄວ້ສອງອັນ ເບຍອັນ ກ່ຽວເອົາຕອນມັນກຳລັງປົ່ງໄດ໋ ຄັນວ່າ ຄັນມັນແກ່ກໍບໍ່ຂຶ້ນອີກເດ້. ບ່ອນເຂົານອນພຸ້ນເນາະ ຢູ່ຫັ້ນແຫຼະ ບ່ອນມັນ ອັນນັ້ນໝາກມ່ວງມັນແທ້ເລີຍ ຢູ່ເຂົາເກັບຫັ້ນ. ແລ້ວອາຊິເອົາເບຍ ຕອນນີ້ໄດ້ມາແລ້ວສອງເບຍ. ຄືໄປສອງເບຍແລ້ວພີ່ນ້ອງເອີຍ. ເອົານ້ອຍສ່ຳນີ້ແຫຼະ ມັນຈຶ່ງອັນນັ້ນໄດ້ເນາະ. ໂດຍ. ໃກ້ໆນີ້ມັນຫັກແກ່ແລ້ວມັນບໍ່ໄດ້ເດ້. ເອີຍ ໄປສະຫຼາດມື້ໜຶ່ງໄປເຕະໄປແລ້ວ ເບິດຄົນເຮົານີ້ໄປຜູ້ຊາຍບໍ່ເຫຼືອແລ້ວ ໄດ້ເປັນພັນ. ຜູ້ຍິງກໍໄປ ຜູ້ຊາຍກໍໄປ ເບິ່ງ ຈົ່ງໄວ້ແຕ່ມັນເທບໄປກໍບໍ່ທັນໝູ່ ຜູ້ໜຶ່ງເສຍ ໄປຮອດພຸ້ນກໍຕາຍແລ້ວ ບໍ່ໄດ້ຮອດບ້ານ ໄປຮອດໄຮ່ເຂົາຫັ້ນລະ ໃກ້ນີ້ ໂອ້ ໄປ ຕົດຢູ່ນີ້ ໄປເໝັນຢູ່ຫັ້ນ ຄັນຂ້ອຍໄປໃນ 2 ຊົ່ວໂມງມາຮອດນີ້ເລີຍ ຂ້ອຍໄປເລີຍ. ເອີຍ ເປັນไร ມື້ນີ້ຕາຍກ່ອນ 2 ຊົ່ວໂມງມາຮອດເລີຍນະ. ໄປຫັ້ນເດີ ເພິ່ນຈະໄດ້ຫຼາຍ. ດິນຕົວນີ້ຄັກແທ້ເນາະ ດິນດຳນີ້ ດິນຫຍັງ ດິນດຳ ດິນດຳ ຂີ້ໝອຍ ຂີ້ໝອຍ ເປັນຂີ້ໝອຍ ອັນນີ້ເປັນຂີ້ໝອຍ. ຢາກກິນເບຍ ຢາກກິນບໍ່? ຮະ? ຢາກກິນ ຢາກກິນ. ຖ້າວ່າໄປລຸກກາບໍ່ເຫັນມາຈັກເທື່ອ. ເອົາ ບາດໜຶ່ງເຂົາຈະມາເອີ້ນ ມາເອີ້ນເຮັດນີ້ນະ. ໂທ້ ແກ່ນນີ້ພໍດີເລີຍນີ້ ກຳລັງ ກຳລັງແມ່ນເລີຍ. ເອີ ເຮົາໄປເປແມ່ນລຸ້ນຊ່ຳນີ້ແຫຼະ ຄັນເຮົາໄປເປນະ. ເອີ ເຮົາເປແລ້ວຊອກຕອກຊ່ຳນີ້ແລ້ວໃສ່ອັນນີ້ເລີຍ. ມື້ອື່ນກໍໄປ ມື້ອື່ນກໍໄປ. ໂອ້ຍ ບໍ່ທັນດອກ ມີວຽກ ເຮົາຍັງຊິແລ່ນນ້ຳແລ່ນໃນຢູ່. ຄັນໄປຈະມີວຽກ ເຮົາຈະພາເຂົາໄປເປ. ເອີ ກໍໄດ້ ເຮົາຈະພານຸ່ນ ພາໄປສົ່ງໄອ້ຄູນ. ນີ້ພີ່ນ້ອງ ກຳລັງອອກເນາະຕົວນີ້. ເຮົາໄປເກັບເອົາແຕ່ລຸ້ນຊ່ຳນີ້ແຫຼະ. ບໍ່ ເຮົາໄປສົມມຸດຢູ່ນີ້ 9 ໂມງເນາະ. ເປັນເກັບໜັກບໍ່? ບໍ່ໜັກ ບໍ່ທໍ່ໝາກຄໍຫຼອກ. ຈ້າ ໄປໂລກເກັບເອົາແຕ່ໂຕມັນກຳລັງແມ່ນນີ້. ຫຼືວ່າໂຕກຳລັງຊິຍະນ້ອງໜ້ອຍໜຶ່ງ. ເອີ ມັນແຕກ ເກີດວ່າເຮົາໄປ 9 ໂມງ 11 ໂມງ ໜຶ່ງ ສອງ ສາມ ສີ່ ຕອນນີ້ໄດ້ສີ່ເບຍແລ້ວພີ່ນ້ອງເອີຍເນາະ. ປະມານ 11 12 ໂມງ ຮອດນີ້. ດຽວນີ້ຊິໂລະກົ້ນເອົາກ່ອນ ກົ້ນມັນ. ເອົາ ພາໄປນະ ຮອດເລີຍ. ຮຽນ ມ.ປາຍ ໃສ່ ນີ້ພີ່ນ້ອງເອີຍ. ຕົວນີ້ກໍສົມບູນທີ່ສຸດເລີຍເນາະ ຕົວນີ້ສົມບູນຫຼາຍພີ່ນ້ອງເອີຍ ຕົ້ນໝາກມ່ວງມັນເນາະ. ສຸດຍອດ ສຸດຍອດ ຈະເອົາຕອນມັນນ້ອຍນີ້ ເກືອບບໍ່ທັນ ຕົວນັ້ນຈະແກ່ຫຼາຍແລ້ວ. ໝໍ້ແກ້ວ ເອົາໄປເອົາຕອນມັນກຳລັງແຕກໜໍ່ນະ ໄປ. ມະມ່ວງຫຍັງກໍປູກໄປເລີຍນະ. ເອົາໄປເນາະ. ເປັນຫຍັງ? ໝົດສ່ຳນີ້ ໝົດແລ້ວ. ຕົວທີ່ມັນອອກ ບອກມັນ ມື້ອື່ນເອົາໄປເປຍ ມື້ອື່ນພາໄປ ເອົາໄປເອົາໂຕກຳລັງແຕກຍາວນີ້ ມັນກໍຫັກໝົດນະ. ເອົາກຳລັງໂຕແຕກໆ ເຮົາເຮັດເປົາໃນປາກ ອັນຍາວຫຼາຍເປງ ຫັກ ຫັກບໍ່ຫັກ ອັນເຊື້ອລົດຊິງເຂົ້າມາບໍ່ຫຍັງ. ລົດຊິງເຂົາຫວ່ານ ກໍເຂົາມີເຮົາ ເອົາລົດຊິງເຂົ້າໄປ ເຊື່ອຢູ່ນີ້ ເຊື່ອນີ້. ໃສ່ໄວ້ຫຼາຍໆແລ້ວແຫຼະ ອັນນີ້ນະ ໄວ້ມັນໝົດເລີຍ ຈັ່ງດີ ເຮົາໄປລຽນໆ. ຄົນບ່ອນສະບາຍແທ້. ຢ້ານກໍໄດ້ ພຸ້ນກໍໄດ້ ພຸ້ນນະ ພຸ້ນນະ. ເອົາຄົນບໍ່ມາເລີຍເນາະ. ເຮັດເຕົາໄຟໃຫ້ອັນຕິກ ເຕົາໄຟໃຫ້ສາວຕິກ. ນັ້ນ ຕອນນີ້ໄດ້ຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໄປຊ້ຳ ໃຫ້ມັນຂຶ້ນບັດນີ້. ໂອ້ຍ ດອກໄມ້ ນີ້ ເຈ້ຢູ່ນີ້ນະ. ຢ່າ ບໍ່ນູນ ເອົາຢູ່ນີ້. ເອົາຜ້າ ອ້າຍເອົາຜ້າທາງກ່ອນ ທາງແລ້ວກໍນັ້ນ. ທາງເພິ່ນຕັກລົງ ເທື່ອໜ້າລະ ບັດໄອ້ນຸ່ນເຜົາແລ້ວກະ ສາວລີ ມາຊ່ວຍໄອ້ນົກ ອັນມ້ຽນອັນນີ້ບ່ອນນີ້ແດ່ໄວ ອ້າຍຈະເອົານີ້ໄປໃສ່ໄວ ໄປ ຊ່ວຍກັນແດ່ໄວ ຄົນງາມ. ບໍ່ ສາວລີ ບໍ່ ສາວຕິກພ້ອມກໍໄດ້ ນ້ອງໆ ນ້ອງນົກ ບໍ່ໄວ້ແນວນັ້ນ ເອົາໄປໄວ້ບ່ອນອື່ນ ມັນອວຍ ມັນອວຍ ໂຫ ໄປໄວ້ຫ້ອງນ້ຳພຸ້ນນະ ໄປໄວ້ຢູ່ອັນນັ້ນນະ ໄປຂຶ້ນນັ້ນມັນກໍເປື້ອນຄືເກົ່າແລ້ວເນາະ. ໂອ້ ເອົາໄວ້ເຮືອນຄົວເນາະ ເອົາໄວ້ເຮືອນຄົວພຸ້ນ. ວ້າຍ ເລີນ ເອົາ ອັນນີ້ທາກໍຈວບເລີຍ ຈັກດຳແຕກໝົດເລີຍ. ສະອາດລະ ຄັກລະບັດນີ້ເນາະ. ອ້າຍຄູນແທ້ ເຮັດອັນເຕົາໄຟໃຫ້ສາວຕິກ ພີ່ນ້ອງເອີຍ ອ້າຍຊົງແທ້ບໍ່ຮູ້. ເບິ່ງ ຕຶບຈັກໜ່ອຍຊິຂຶ້ນໄປນຳເບິ່ງອັນຢູ່ເຮືອນອັນ ບິດຫູເລີຍເດີ ບິດເລີຍນະ ຍຶດເອົາເລີຍແຫຼ້ວ ບິດຫຼາຍນະ ມັນບໍ່ບິດເພິ່ນຫຼອກ ຊິເວົ້າຊື່ກໍບໍ່ເຮັດອີກ. ໂອ້ ເວົ້າແລ້ວເລີຍ ມັນນີ້ຊະ ວ່າແມ່ນມັນກິນນີ້ແລ້ວນີ້ ມັນໄປເຊີກໍ ຂຶ້ນມາມຶນເດ້ພີ່ນ້ອງເອີຍ. ຄັນນ້ອງຍຶດໂທລະສັບໄວ້ອັນ ບໍ່ຄຽດຕິ? ເອົ້າ ເຮົາຊິຄຽດຫຍັງ ເຮົາກໍບໍ່ມັກໂອນອັນນັ້ນ. ເຮົາສອນເບິ່ງເນາະ ເຮົາຍຶດໄວ້ ຄັນວ່າບໍ່ ຄຽດຫຍັງ ຄັນວ່າດີກະໃຫ້ ຖ້າບໍ່ດີແລ້ວກະເອົາໄວ້ຜູ້ໃໝ່. ບໍ່ແມ່ນວ່າຂີ້ຄຽດ ຂີ້ຄຽດໄປນີ້. ມັນໄລ່ມັນຫຍັງ ເນາະ. ຕົວເອງຊິເປັນນາຍ ບໍ່ກິນ ຄົນເຮົາ ກິນເຂົ້າແລ້ວຊິໜີ ມັນຫຼາຍມື້ແລ້ວພີ່ນ້ອງເອີຍ ກິນເຂົ້າປຸບຕອນເຊົ້າ ບໍ່ເຫັນແລ້ວ ແລ້ວພຸ້ນ ຄ່ຳພຸ້ນລະຈຶ່ງມາເຫັນພີ່ນ້ອງເອີຍ ຈັກມັນໄປໃສ. ຕົວເອງນີ້ ຄົນເຮົາ ໝູ່ໄປ ໝູ່ເຮັດແນວໃດ ຕົວເອງເຮັດແນວນັ້ນ ເນາະ. ເບິ່ງເພິ່ນ ເພິ່ນໄປແນວໜຶ່ງ ຕົວເອງໄປແນວໜຶ່ງ. ຖືວ່າແນວນັ້ນພີ່ນ້ອງເນາະ ຖືວ່າຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ເພາະວ່າຕໍ່ໄປຊິໄປຊອກອັນອ້າຍຊົງກ່ອນພີ່ນ້ອງເອີຍ. ແລ້ວກະຈະຍຶດໂທລະສັບໄວ້ເນາະ ຄັນວ່າເຫັນບໍ່ເຮັດວຽກເຮັດງານນະ ເພາະວ່າຫຼາຍມື້ແລ້ວ ມັນບໍ່ໄຫວແລ້ວເນາະອ້າຍເນາະ. ສັ່ງສອນຄົນກ່ອນ ຖ້າສັ່ງສອນບໍ່ໄດ້ແລ້ວກະແມ່ນ ຈະຈຳເປັນເດ້ ເຮັດແນວໃດ ຜູ້ເພິ່ນຊື້ມາເພິ່ນກະຕ້ອງການຢາກເຮັດວຽກ ບໍ່ແມ່ນວ່າຊິມາລີມານອນແນວນີ້. ພີ່ນ້ອງເອີຍ ພົບກັນຕອນຕໍ່ໄປພີ່ນ້ອງ ຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.